ທ່ານຜູ້ຊົມ ມີຂໍ້ມູນຈາກຫ້ອງການຄະນະກຳມະການຄຸ້ມຄອງແຫ່ງຊາດ ເພື່ອແກ້ໄຂບັນຫາລະເບີດບໍ່ທັນແຕກທີ່ຕົກຄ້າງຢູ່ສາທາລະນະລັດປະຊາທິປະໄຕປະຊາຊົນລາວ ສາມາດທຳລາຍລະເບີດທີ່ບໍ່ທັນແຕກທີ່ຕົກຄ້າງໄດ້ເຖິງ 2 ລ້ານກວ່າໜ່ວຍ. ນັບແຕ່ມື້ເລີ່ມໂຄງການເກັບກູ້ລະເບີດຢູ່ສາທາລະນະລັດປະຊາທິປະໄຕປະຊາຊົນລາວ ແຕ່ປີ 1996 ມາຮອດປັດຈຸບັນ, ສາມາດທຳລາຍລະເບີດບໍ່ທັນແຕກທີ່ຕົກຄ້າງໄດ້ທັງໝົດ 2,065,101 ໜ່ວຍ, ສາມາດຄືນພື້ນທີ່ດິນໃນຊຸມຊົນເພື່ອໃຊ້ປະໂຫຍດທາງດ້ານກະສິກຳ, ທີ່ຢູ່ອາໄສ, ການພັດທະນາ ໄດ້ທັງໝົດ 99,580 ເຮັກຕາ. ທ່ານ ບຸນເພັງ ສີສະຫວັດ ຫົວໜ້າຫ້ອງການຄະນະກຳມະການຄຸ້ມຄອງແຫ່ງຊາດ ເພື່ອແກ້ໄຂບັນຫາລະເບີດບໍ່ທັນແຕກທີ່ຕົກຄ້າງຢູ່ສາທາລະນະລັດປະຊາທິປະໄຕປະຊາຊົນລາວ ໃຫ້ສຳພາດເມື່ອບໍ່ດົນນີ້ວ່າ, ນັບແຕ່ປີ 1996 ເປັນຕົ້ນມາ, ການຈັດຕັ້ງປະຕິບັດວຽກງານແກ້ໄຂບັນຫາລະເບີດບໍ່ທັນແຕກທີ່ຕົກຄ້າງ ແມ່ນຂຶ້ນກັບອົງການເກັບກູ້ລະເບີດແຫ່ງຊາດ ທີ່ເຮັດວຽກກັບບັນດາຄູ່ຮ່ວມງານທີ່ເປັນອົງການຈັດຕັ້ງສາກົນ. ນັບແຕ່ມື້ເລີ່ມໂຄງການເກັບກູ້ລະເບີດຢູ່ລາວ ສາມາດທຳລາຍລະເບີດບໍ່ທັນແຕກທີ່ຕົກຄ້າງໄດ້ທັງໝົດ 2,065,101 ໜ່ວຍ, ຄືນພື້ນທີ່ດິນໃຫ້ຊຸມຊົນເພື່ອໃຊ້ປະໂຫຍດທັງໝົດ 99,580 ເຮັກຕາ. ສຳລັບຕົວເລກຄາດໝາຍວຽກງານ ແລະ ແຜນພັດທະນາເສດຖະກິດສັງຄົມຄັ້ງທີ 10 2026 ຫາ 2030 ທີ່ສະພາແຫ່ງຊາດຮັບຮອງ ແມ່ນຈະສືບຕໍ່ຈັດຕັ້ງສຳຫຼວດບໍ່ແມ່ນວິຊາການ ຈຳນວນບ້ານ ເພື່ອຊອກຫາຈຸດຫຼັກຖານລະເບີດບໍ່ທັນແຕກ, ລະເບີດລູກຫວ່ານ 600 ບ້ານຕໍ່ປີ, ຈັດຕັ້ງການສຳຫຼວດບໍ່ແມ່ນວິຊາການທີ່ຢັ້ງຢືນວ່າເປັນພື້ນທີ່ອັນຕະລາຍທີ່ມີລະເບີດບໍ່ທັນແຕກ 25,000 ເຮັກຕາຕໍ່ປີ, ກວດກູ້ລະເບີດບໍ່ທັນແຕກອອກຈາກພື້ນທີ່ທຳການຜະລິດ, ເຂດຊຸມຊົນ ແລະ ເຂດຈຸດສຸມທຸລະກິດ 7,500 ເຮັກຕາຕໍ່ປີ, ໂຄສະນາສຶກສາຄວາມສ່ຽງຈາກລະເບີດບໍ່ທັນແຕກ 1,500 ເທື່ອບ້ານຕໍ່ປີ, ຂະຫຍາຍຫຼັກສູດເຂົ້າໃນສະຖາບັນການສຶກສາຕ່າງໆ 500 ແຫ່ງຕໍ່ປີ, ຟື້ນຟູ, ປິ່ນປົວ ແລະ ພັດທະນາຊີວິດການເປັນຢູ່ຂອງຜູ້ຖືກເຄາະຮ້າຍຈາກລະເບີດບໍ່ທັນແຕກ 1,200 ຄົນຕໍ່ປີ. ທ່ານ ບຸນເພັງ ສີສະຫວັດ ຍັງໃຫ້ຮູ້ຕື່ມອີກວ່າ, ສະເພາະຫ້ອງການຄະນະກຳມະການຄຸ້ມຄອງແຫ່ງຊາດ ເພື່ອແກ້ໄຂບັນຫາລະເບີດບໍ່ທັນແຕກທີ່ຕົກຄ້າງຢູ່ສາທາລະນະລັດປະຊາທິປະໄຕປະຊາຊົນລາວ ກໍໄດ້ຮັບການຊີ້ນຳນຳພາຢ່າງໃກ້ຊິດຈາກອົງການຈັດຕັ້ງພັກລັດ ເພື່ອເຄື່ອນໄຫວຈັດຕັ້ງປະຕິບັດວຽກງານ. ເຖິງວ່າພວກເຮົາຈະມີຄວາມຄືບໜ້າທີ່ສຳຄັນ, ແຕ່ໄພອັນຕະລາຍຈາກລະເບີດບໍ່ທັນແຕກ ຍັງຄົງເປັນສິ່ງທ້າທາຍອັນໃຫຍ່ຫຼວງ ແລະ ສັບສົນ ທີ່ຮຽກຮ້ອງໃຫ້ມີຄວາມມຸ່ງໝັ້ນຂອງຊາດຢ່າງຕໍ່ເນື່ອງ. ສະເພາະຫ້ອງການຄະນະກຳມະການຄຸ້ມຄອງແຫ່ງຊາດ ເພື່ອແກ້ໄຂບັນຫາລະເບີດບໍ່ທັນແຕກທີ່ຕົກຄ້າງຢູ່ສາທາລະນະລັດປະຊາທິປະໄຕປະຊາຊົນລາວ ກໍໄດ້ຮັບການຊີ້ນຳນຳພາຢ່າງໃກ້ຊິດ ເພື່ອຈັດຕັ້ງປະຕິບັດວຽກງານ. ວຽກໂຄສະນາສຶກສາຄວາມສ່ຽງຈາກລະເບີດບໍ່ທັນແຕກ ແມ່ນວຽກງານໜຶ່ງທີ່ສຳຄັນທີ່ສຸດ, ເຊິ່ງໄດ້ບັນລຸຜົນສຳເລັດອັນເປັນໜ້າພູມໃຈ, ເປັນຕົ້ນ ນັບແຕ່ປີ 1996 ມາເຖິງເດືອນສິງຫາ 2025 ໄດ້ຈັດກິດຈະກຳໂຄສະນາສຶກສາໄດ້ທັງໝົດ 4,418 ບ້ານ, ຈັດກິດຈະກຳແລ້ວ 41,205 ຄັ້ງ, ມີຜູ້ໄດ້ຮັບຜົນປະໂຫຍດທັງໝົດ 5 ລ້ານກວ່າຄົນ. ໃນນັ້ນປະກອບມີແມ່ຍິງ ແລະ ເດັກນ້ອຍ 2 ລ້ານກວ່າຄົນ. ຜົນສຳເລັດນີ້ໄດ້ຊ່ວຍເຮັດໃຫ້ພໍ່ແມ່ປະຊາຊົນ, ເດັກຍິງ ແລະ ເດັກຊາຍ ມີຄວາມຮູ້ກ່ຽວກັບຄວາມອັນຕະລາຍຈາກລະເບີດບໍ່ທັນແຕກ ແລະ ຮູ້ວິທີຫຼີກລ່ຽງ ແລະ ປ້ອງກັນອຸບັດຕິເຫດໄດ້.